ມື້ນີ້ເຮົາຊິມາແນະນຳວິທີງານຫວຽດນາມເນາະ ຫຼືວ່າຍີ່ຫໍ້ເຮັກຕິໂກເນາະ ວ່າໂຕນີ້ເປັນໂຕ 2025 ເດີເນາະ ຫຼືວ່າເຮົາປະກອບອັນນີ້ໃສ່ຫ້າຢ່າງເນາະ ຫຼືວ່າຫ້າຍໂຕນີ້ແມ່ນສາມາດຍືດຫົດໄດ້ເນາະ ມັກສັ້ນມັກຍາວແມ່ນຫຍັບໄດ້ເນາະ ໂຕນີ້ເນາະ. ກ່ຽວກັບກິບມືເນາະ ກິບມືເປັນ ໂຕນີ້ເຮົາປະກອບໃສ່ກິບມືຢາງເນາະ ແລ້ວກິບມືນີ້ຈະມີສອງແບບເດີເນາະ ມີທັງຢາງ ແລະ ໄມ້ເນາະ. ຄັນຜູ້ໃດມັກໄມ້ກໍໃສ່ໄມ້ເນາະ ຄືໄມ້ນີ້ມັນຈະບໍ່ແມ່ນເນື້ອໄມ້ອັນແບບໄມ້ອັດຄືແຕ່ໂຕເກົ່າເດີເນາະ ໂຕນີ້ຈະເປັນເນື້ອໄມ້ແທ້ເນາະ ໄມ້ແທ້ເນາະ ໂຕນີ້ ດຽວເຂົາເຈົ້າສຽນໄມ້ແທ້ເລີຍເນາະ ໜ້າຈະແມ່ນໄມ້ສັກໄມ້ຫຍັງນີ້ແຫຼະເນາະ ຖືວ່າເປັນໄມ້ແທ້ເລີຍ ແຂງເນາະ ໂຕນີ້. ຄັນສາກ ຄັນສາກແມ່ນໂຕນີ້ໄວ້ໃສ່ສີແດງເນາະ ປະມານນີ້ເນາະ ຫຼືວ່າກ້ອງໂຕນີ້ໃສ່ກ້ອງເວດຮັນເຕີເນາະ ກຳລັງຊູມແມ່ນ 4 ຄູນ ນີ້ເນາະ ເບິ່ງຕົວຈິງນີ້ 4 ຄູນ 16 4 ລົບ 16 ເນາະ ໂຕນີ້ 46 ໜ້າເລນ 44 ເນາະ ພໍ 30 ເນາະ ໂຕນີ້ເນາະ ເສັ້ນເລັງຄົມຊັດເນາະ. ຜູ້ໃດເຄີຍໃຊ້ເວດຮັນເຕີກໍຊິຮູ້ເລີຍເນາະ ມັນຄວາມລະອຽດຂອງເສັ້ນເລັງໃຊ້ດີເນາະ ໂຕນີ້ເນາະ ແຕ່ວ່າລາຄາມັນກໍຢາກສູງໜ້ອຍໜຶ່ງເນາະ ສູງກວ່າອັນພວກ BSA ໜ້ອຍໜຶ່ງເນາະ. ແລ້ວໂຕນີ້ເປັນໂຕປັບສະປຣິງດອກວາວເນາະ ໂຕນີ້ເນາະ ວ່າມັກລົມຄ່ອຍລົມແຮງ ແມ່ນສາມາດປັບເອົາຢູ່ໂຕນີ້ໄດ້ເນາະ ສຳລັບເຄື່ອງຮ້ານເຮົາເນາະ ແລ້ວເຄື່ອງບາງຮ້ານຈະບໍ່ມີໂຕນີ້ເນາະ ເຮັກຕິໂກນະ ມັນຈະບໍ່ມີໂຕປັບໂຕນີ້ ມັນຈະເປັນໂຕຫັນເຂົ້າຊື່ໆນະເນາະ ແຕ່ວ່າໂຕນີ້ຈະປັບໄດ້ເນາະ ມັກລົມແຮງລົມຄ່ອຍປັບຢູ່ນີ້ເນາະ ດອກວາວເນາະ ດອກວາວບໍ່ຈຳເປັນຕັດກໍໄດ້ເນາະ ເອົາມາປັບ ເອົາມາແປງເອົາຢູ່ນີ້ເນາະ ເອົາຈົນລົມບໍ່ອອກກໍໄດ້ເນາະ ຍິງສູບເທື່ອໜຶ່ງເອົາຍິງຮອດ 100 ກວ່າບາດກໍໄດ້ເນາະ ຄືວ່າປັບເອົາເນາະ ມັກແຮງມັກຄ່ອຍແປງເອົາຢູ່ນີ້ເນາະ. FC ລອງເອົາໄປເຮັດເບິ່ງເນາະ ອັນນີ້ສະເພາະຮ້ານເຮົານີ້ ເຮົາແຕ່ງ ເຮົາແປງ ເຮົາແກ້ແລ້ວເນາະ ໂຕນີ້ແມ່ນສາມາດປັບຄວາມແຮງຂອງລົມຢູ່ນີ້ໄດ້ແລ້ວເນາະ ແລັກເນາະ ເປັນແລັກບລັອກຄູ່ເນາະ 16 ແວ່ນເນາະ ຖືວ່າອັບ 100 ເນາະ ໂຕນີ້ໃສ່ໂອລິງແຂງ ໃສ່ຊຸບເປີລິງແຂງເນາະ ໂຕນີ້ ບາງພໍ່ຄ້າໄປເວົ້າວ່າ ອັນເຄື່ອງຮ້ານເຮົາເປັນເຄື່ອງກັອບເຄື່ອງອັນ ມີແຕ່ເອົາໄປສົມທຽບໂລດເນາະ ສົມທຽບອັນຮ້ານຜູ້ກ່ຽວຂອງແທ້ນະ ມັນເປັນແນວໃດ ມັນຕ່າງກັນບໍ່ ຫຼືວ່າມັນບໍ່ຕ່າງກັນເນາະ ຄືກັນທຸກຢ່າງເນາະ ບໍ່ຕ້ອງຢ້ານວ່າມັນເປັນຂອງປອມເນາະ ອັນດຽວກັນທຸກຢ່າງເນາະ ຫົວກໍຫົວແຫຼມ ຫົວຫຍັງຄືກັນທຸກຢ່າງເນາະ ແວ່ນກໍໃຊ້ໄດ້ສ່ຳກັນເນາະ ທຸກຢ່າງໃຊ້ໄດ້ຄືກັນທຸກຢ່າງເນາະ ແຕ່ວ່າ ຄືວ່າຫັ້ນເນາະ ໂຕນີ້ເຮົາຂາຍຢູ່ບໍ່ແພງເນາະ ໂຕນີ້ເນາະ ສົນໃຈທັກມາໂລດເນາະ ຖັງຄາບອນເນາະ ໂຕນີ້ເນາະ ໃຊ້ເປັນຖັງຄາບອນ ເລົາເປັນເລົາໂປລີກອນເນາະ ເກັບສຽງ ໂຕນີ້ໃຊ້ເກັບສຽງເກັບເຕັກ ໂຕນີ້ເລົາ 50 ເຊັນນະ ໂຕນີ້ນະ ເລົາຂອງຮ້ານເຮົາມີຢູ່ 45 ກັບ 50 ນະເນາະ ວ່າສົນໃຈແບບໃດກໍແມ່ນແຈ້ງ ລູກຄ້າແຈ້ງມາ ເຮົາປະກອບໃສ່ໃຫ້ເນາະ ມັກສັ້ນມັກຍາວເນາະ ແລັກຄືກັນເນາະ ລູກຄ້າແຈ້ງມາ ຄັນເອົາຊື້ເຄື່ອງນຳເຮົາ ແຈ້ງມາວ່າ ຕັ້ງລົມສ່ຳໃດສ່ຳໃດ ເຮົາຕັ້ງໃຫ້ເນາະ ເຄື່ອງເນາະ ວ່າເຄື່ອງມີພ້ອມສົ່ງເດ້ເນາະ.